ບາຍດີ FC ເນາະ, ມື້ນີ້ມາເລາະເບິ່ງນົກຂີ້ໝິ່ນເນາະ. ໂອ້ ມານີ້ແລ້ວເນາະ, ຈັບຢູ່ນີ້ເນາະ. ໂອ້ຍ ຕໍ່ບຶດດຽວມາ ບໍ່ໄດ້ສະໂຄບມາເນາະ, ອາດຈະຍິງນົກກ່ອນເນາະ. ໂອ້ຍ ຍິງຖືກແລ້ວເນາະ ຢູ່ນີ້ເນາະ, ຍິນແຕ່ສຽງຕົກລົງ ຈັກຊິເຫັນບໍ່ເຫັນເນາະ, ຍິນສຽງຮ້ອງແອກບາດໜຶ່ງເນາະ. ໂອ້ຍ ເຫຼື້ອມຕາເນາະ, ຕື່ນມາແລ້ວມາເຫັນຢູ່ຕົ້ນນີ້ເນາະ, ບັກຫຼາຍໆ. ອາດກໍ 6 ໂມງປາຍ 6 ໂມງເຄິ່ງເນາະ. ຫຼັງຈາກພາຍຸບົວລອຍຜ່ານໄປເນາະ, ມື້ນີ້ເຫັນແດດແຕ່ເຊົ້າ. ມີຢູ່ເນາະ, ຊິຕໍ່ອີກ, ຈັກຊິໄປຊອກມັນເນາະ, ມັນຢູ່ລຸ່ມຫັ້ນ. ຈັກຊິເຫັນບໍ່ເຫັນບໍ່ຮູ້ນະ, ມັນສຽງມັນຕົກ ມັນຮ້ອງລົງໄປທາງພຸ້ນນະ. ເຫັນປະມານສີ່ຫ້າໂຕນະ, ມັນບິນອອກນີ້ ເຊົ້ານີ້ເນາະ, ມັນໝອກຫຼາຍ. ຊິເລາະໄປຕາມທາງໄປພຸ້ນເນາະ, ເບິ່ງ ຊອກເບິ່ງໂຕນີ້ກ່ອນ. ເຫຼື້ອມຕາເນາະ, ມັນມາທາງ ມັນຢູ່ນີ້ນະເນາະ, ມັນຕົກລົງໄປທາງພຸ້ນແຫຼະ. ຕໍ່ບາງຄູ່ມັນກໍມີຫຼາຍໂຕຢູ່, ບໍ່ໄດ້ເອົາສະໂຄບມາ ບໍ່ໄດ້ຖ່າຍຊັ້ນນະ. ມາຈັບຢູ່ມໍ່ໆນີ້ເນາະ, ນີ້ຢູ່ງານີ້, ຍ້າຍມານີ້ ມາຍິງຢູ່ນີ້ເນາະ, ຍິງຢູ່ງານີ້ ຕົກລົງປະມານນັ້ນແຫຼະ. ເມື່ອວານນີ້ກໍໄດ້ໂຕໜຶ່ງເນາະ ແຕ່ບໍ່ໄດ້ຖ່າຍ. ຮອດຍາມມັນແລ້ວເນາະ, ມື້ນີ້ວັນທີ 2 ເດືອນ 10 ເນາະ, ເລີ່ມມາແລ້ວ. ມາລຸ້ນເບິ່ງມັນຊິໄດ້ຈັກໂຕເນາະມື້ນີ້ເນາະ. ລົງມາລຸ່ມເນາະ, ມັນຍິງຢູ່ງານີ້ເນາະ, ບໍ່ຮູ້ມັນໄປທາງໃດເນາະ, ປ່າຮົກໂພດ. ໂອ້ ເຫັນບໍ່ເນາະບາດນີ້ເນາະ, ບໍ່ໄດ້ມາ 2 ເດືອນ ຕຶບ. ນີ້ງານີ້ມັນເຈີດມາທາງນີ້ນະເນາະ, ມັນບໍ່ຢູ່ກັບທີ່ ມັນຖືກບໍ່ຄັກປານໃດ. ຍິນສຽງມັນຮ້ອງນະ, ແລ້ວມັນຢູ່ບາດດຽວແລ້ວຕົກລົງ, ມັນກໍໜ້າຈະຊອກງ່າຍຢູ່. ເຈີດມາທາງນີ້ພີ້ແຫຼະ. ຫາມັນກ່ອນເນາະ. ໜ້າຈະບໍ່ແມ່ນນົກຂີ້ໝິ່ນນະ, ມັນແນມມາມັນມືດນະ, ນີ້ເຫັນແຕ່ຂົນ. ນົກກະເວົ້າຫຼາຍກວ່າເນາະ, ມັນຊົງນີ້ເນາະ. ເປັນຂົນມັນປິວລົງມານີ້, ໜ້າຈະແມ່ນນົກກະເວົ້າເນາະ. ຂົນ ມັນມືດ ມັນບໍ່ເຫັນນຳໝອກ. ບໍ່ຖືກແລ້ວ ນີ້ຂົນມັນສະຢູ່ນີ້ ບໍລິເວນນີ້. ໂອ້ ຂົນມັນປິວມາຊື່ໆບໍ່? ໂຕມັນຊິຢູ່ໃສລະບາດນີ້? ນົກກະເວົ້ານີ້ກໍທົນເຕີບເດ້ນີ້, ໄດ້ຍິງຫຼາຍເທື່ອແລ້ວບໍ່ຢູ່. ບໍ່ຖືກຈຸດສຳຄັນ ມັນບໍ່ຢູ່. ໜ້າຈະໄປທາງນັ້ນພຸ້ນແຫຼະ, ຂົນມັນປິວມາພີ້ນະ. ມັນມືດເດ້ ມັນເຫຼື້ອມຕາ ມັນໝອກ ທັງແດດທັງໝອກເນາະ, ໝອກເບິດເລີຍ ເຫັນແຕ່ແດດ ເຫຼື້ອມແຕ່ແດດ. ມັນຈະໄປທາງໃດເນາະບາດນີ້? ສົງໄສມັນຊິບໍ່ຢູ່ແລ້ວນີ້, ມັນບໍ່ໄດ້ຍິນສຽງມັນຮ້ອງ. ຂົນມັນປິວມາພີ້ນະ, ຂົນມັນປິວມາຢູ່ນີ້. ໂຕມັນຊິໄປທາງໃດນະ? ລົງມາພີ້ຫວາ. ບໍ່ເຫັນ ມັນກໍຊິຢາແລ້ວເນາະ ມັນປ່າຕຶບໂພດ. ຄັນເຫັນຈຸດມັນຕົກນີ້ ເອີ ໂອເຄຢູ່. ອັນນີ້ມັນມືດນຳໝອກເນາະ ມັນຊອກບໍ່ເຫັນ. ແນມເບິ່ງບ່ອນມັນຕົກບໍ່ເຫັນເນາະ. ເອົາເລາະມາພີ້ມາເຫັນນົກແຊວໂຕໜຶ່ງຢູ່ເທິງພຸ້ນເນາະ. ໂຕນັ້ນສະຫຼຸບບໍ່ໄດ້ນະ ບໍ່ເຫັນ. ປົກກະຕິແຖວນີ້ເນາະ ປີກາຍນີ້ມັນຈະມີນົກຂີ້ໝິ່ນມາເປັນເພິ່ງມານຳນົກແຊວ. ມັນຕຶບເບິດແລ້ວນະ ມັນປ່າຮົກເບິດແລ້ວ ໄປບໍ່ໄດ້ບໍ່ເທິງ. ຈອບມັນກ່ອນນະ ເພາະວ່າເຫັນໂຕໜຶ່ງຢູ່ເທິງພຸ້ນນະ. ມີທາງຂຶ້ນບໍ່? ຍິງຕົກກໍເອົາບໍ່ໄດ້ຄືເກົ່າ ມັນບໍ່ມີທາງໄປ. ທາງເຂົາເຈົ້າມີຢູ່ ແຕ່ມັນຢາກຮົກແຫຼະ. ໂອ້ ມີຄົນໄປຢູ່ນະ ນີ້ຫາກໍທາງໄປ. ນົກກ່ອນ ມີນົກເຮົາຈຶ່ງຈະຂຶ້ນໄປ. ເຈົ້າຫາກໍຖາງໄປ ຢ້ານມັນມີນົກ. ໂອ້ ມາແລ້ວນີ້ ນີ້ນົກ ນີ້ນົກຂີ້ໝິ່ນເນາະ ເທິງຫັ້ນນະ. ເອົາ ຍິງນົກ ບັງແລ້ວເນາະ. ມີນົກຂີ້ໝິ່ນ ແລ້ວມີນົກສອນຮອກເດີ້ ສອງໂຕຢູ່ນຳກັນເນາະ. ເອີ ຄັນເຮົາບໍ່ຄາຖ່າຍວິດີໂອຢູ່ ໜ້າຈະໄດ້ຍິງແຫຼະ. ມາພີ້ລະ ມາພີ້ລະ ບິນມາພີ້ລະ. ມານັກມາເນາະ ເປີດສຽງເລີຍນີ້. ສອນຮອກຢູ່ພີ້ ຂີ້ໝິ່ນມາທາງນີ້ລະ. ນິ່ງໆ ຢູ່ຫັ້ນລະ ມືດຽວນະ ຍິງນົກກ່ອນ. ຂຶ້ນມາເທິງພີ້ນະ ໂອ້ ນົກນ້ອຍມີຫຼາຍເນາະ ເຕັມນົກນ້ອຍນະ. ຖ້າຍິງນົກຂີ້ໝິ່ນເນາະ ຈັບເທິງນີ້ບໍ່ທັນໄດ້ຍິງເນາະ ມັນເຫັນເຮົາກ່ອນ. ນົກສອນຮອກເນາະ ຈັກຢູ່ບໍ່ຢູ່ ກໍຕົກເຈີດໄປພຸ້ນ. ນີ້ລອງປືນຄືນໃໝ່ ບໍ່ຖືກ ເປັນຈັ່ງໃດ ບໍ່ຖືກຄັກເລີຍ ບໍ່ມີບ່ອນກ່າຍເລີຍ. ຫາເບິ່ງນົກຂີ້ໝິ່ນ ນົກນ້ອຍຢູ່ນີ້ຫຼາຍນະ ໄມ້ໂຕນີ້ນະ ຫຼາຍ. ແຕກເຂົ້າໄປໃນພຸ້ນ. ອັນນີ້ກໍຍັງໜ້າຈະແມ່ນເຂົາເຈົ້າຖາງໄວ້ເອົານົກເນາະ. ເນັ່ງໆ ມາແລ້ວ ຍິງນົກກ່ອນເນາະ. ຍິງຢູ່ນີ້ສອງໂຕເນາະ ນົກສອນຮອກໂຕໜຶ່ງກັບນົກຂີ້ໝິ່ນໂຕໜຶ່ງເນາະ. ຂີ້ໝິ່ນຢູ່ເບື້ອງນີ້ ນົກສອນຮອກຢູ່ເບື້ອງນີ້. ໂອ້ ປືນເນາະ ບໍ່ຖືກເວີຍ ມັນ ເອົາໄປປ່າມື້ວານນີ້ ໄປຈອບເບິ່ງໝາກໄມ້ເນາະ ໄປເບິ່ງມັນຊິມີຫຍັງກິນບໍ່ນະ. ໜ້າຈະແມ່ນໄປຕຳຕົ້ນໄມ້ຕຳຫຍັງເນາະ ມື້ວານນີ້ນະ. ມືດເດ້ ຊອກເບິ່ງເນາະ ມັນຊິເຫັນບໍ່. ເທິງນີ້ແຫຼະ ໂຕນີ້ຍິງຢູ່ນີ້ເນາະ ລົງມາເຄິ່ງ ໃກ້ໆ ກັນນີ້ແຫຼະ. ທີແລກຍິງຢູ່ນີ້ບໍ່ຖືກເນາະ ເອົາມາປັບກ້ອງ ມັນມາ ປືນມາເບື້ອງຊ້າຍເນາະ ກ້ອງໃໝ່. ຍິງນົກຂີ້ໝິ່ນຢູ່ຫັ້ນກໍບໍ່ຖືກເນາະ ຕິດງ່າໄມ້. ໂອ້ ຄັນປືນຖືກນີ້ຫຼາຍໂຕແລ້ວ. ລືມນະ ລືມຕັ້ງກ້ອງມາ ມາຕັ້ງໃໝ່ ຖືວ່າໂອເຄແລ້ວ. ໂອ້ ນີ້ຈະຂຶ້ນໄດ້ບາດນີ້ ນີ້ມັນຢູ່ນີ້ເນາະ ຕົກລົງມາຍ່ານນີ້. ໂອ້ ມັນເປັນທາງແປນເດ້ແຖວນີ້. ໂອ້ ຈອບຍິງນີ້ໄດ້ໂອເຄນະ. ໄປຊອກນົກກ່ອນ. ໂອ້ ບຸກມາຮອດບ່ອນມັນຕົກແລ້ວ ຍັງບໍ່ເຫັນເນາະ ຕຶບໂພດເນາະ. ນີ້ຍິງຢູ່ເທິງນີ້ນະ ມັນຊິຄ້າງບໍ່ ຫຼືມັນໄປໃສເນາະ? ມັນຕົກລົງມາຮອດນີ້ຍັງບໍ່ເຫັນເນາະ. ຕຶບເປັນແນວນີ້ນະ. ຈົນຖ້ວມຫົວເນາະ ປ່າຫຍ້າ ຫຍ້ານີ້ເນາະ ຄົມອີກເດ້ນີ້. ຍາມໃດສ່ຳໜຶ່ງບາດມືເນາະ ບໍ່ລະວັງເນາະ. ຊອກເບິ່ງກ່ອນ ມາຮອດລະ. ໂອ້ ກ່ອນຊິໄດ້ກິນນົກໂຕໜຶ່ງບໍ່ແມ່ນງ່າຍເນາະ. ໂຕນີ້ເຫັນແລ້ວ ໂຕທີແລກເນາະ ໂຕນົກສອນຮອກ ຄ້າງຢູ່ເທິງພີ້. ອ້ອມມາຕົ້ນເບື້ອງນີ້ເນາະ. ຍິງນົກຂີ້ໝິ່ນບາດນີ້ນະ. ມັນຊິຢູ່ໃສເນາະ? ຍ້ອນລຸ່ມພີ້ບໍ່? ມັນຈະຕົກລົງມາພີ້ແຫຼະເນາະ. ຂ້າງຄືກັນບໍ່ຈັກ. ຍິງຢູ່ເບື້ອງນັ້ນນະ ໄປພຸ້ນນະເນາະ. ເອົາໄດ້ຕົວໜຶ່ງລະ. ເລາະມາອ້ອມໝົດແລ້ວເນາະ ຍັງບໍ່ເຫັນ. ໜ້າຈະຄ້າງຢູ່ເທິງພຸ້ນບໍ່ຈັກເນາະ ເພາະວ່າເຫັນມັນຕົກລົງມາຍ່ານນີ້ນະ. ວ່າເຮົາຢຽບອັນນີ້ປົກມັນບໍ່ເນາະ. ຕົກລົງຄັກແນ່ແລ້ວ ເຮົາເຫັນເນາະ. ຊອກຈົນເມື່ອຍແລ້ວເດ້ນີ້. ເສຍເວລາໄປເອົາຕົວໃໝ່ລ້າບໍ່. ໄປແນມເບິ່ງທາງເທິງລົງມາກ່ອນເນາະ ເທື່ອມັນຄ້າງຢູ່ເທິງ. ສວນຮອກມັນກໍຍັງລົງຢູ່ຄືກັນ ໃກ້ໆກັນນີ້ນະ ບໍ່ໄດ້ໄກປານໃດ. ຢູ່ນີ້ກໍລົງມານີ້ນະ. ມັນຕາຍຄັກແນ່ແລ້ວ ມັນຕົກເນາະ. ຊອກເບິ່ງອີກກ່ອນ. ຊອກແທ້ຊອກວ່າເນາະ ມັນຢຽບອັນນີ້ປົກມັນ ແລ້ວມັນຕົກຄັກແລ້ວວ່າເນາະ. ເຫຼືອງງາມດີຕົວນີ້ ຢຽບຈົນເກືອບມຸ່ນເບິດເນາະ. ນັ້ນໂຍນລົງໄປລຸ່ມພຸ້ນລະ. ຕົວໜຶ່ງຢູ່ນີ້ນະເນາະ ຕົວເຫຼືອງໆຄືກັນນີ້ແຫຼະ ຍິງບໍ່ຖືກ. ສວນຮອກກໍຍິງຫຍັງກໍບໍ່ຖືກຄືກັນເນາະ. ໄປຊອກຫາຕົວໃໝ່ບາດນີ້ນະ ຫາທາງລົງ. ມີນົກແຊວຕົວໜຶ່ງເນາະຢູ່ພຸ້ນ ຕົ້ນໄມ້ຕົ້ນນັ້ນເນາະ ຕົ້ນນ້ອຍໆ ມັນຢູ່ຕົ້ນນ້ອຍໆ ແພະຕົ້ນໃຫຍ່ຕົວນີ້. ມັນຊິເຫັນບໍ່ ໄປເບິ່ງ ຢ້ານມັນຕາຍຊະບໍ່ຈັກ. ຟັງສຽງມັນຮ້ອງນັ້ນ ຂົນສະຢູ່. ຫາທາງຂຶ້ນມັນກ່ອນເນາະ. ນີ້ແຫຼະ ເທິງນີ້ແຫຼະ ເຫັນກໍເອົາ ບໍ່ເຫັນກໍຢ່າເນາະ. ນົກຕົວນັ້ນເກີດ ບຸກເຂົ້າມາຮອດບ່ອນຕົ້ນມັນແລ້ວເນາະ ແຕ່ວ່າຍັງບໍ່ເຫັນນົກ ຍິງຢູ່ຫັ້ນເນາະ. ລົງມາແຖວນີ້ແຫຼະ. ເອີ ຄືຊິບໍ່ຢູ່ ເບິ່ງຊົງນີ້ ໄດ້ຍິນສຽງມັນຮ້ອງແບບນີ້ແລ້ວ ບໍ່ຢາກດີ ບໍ່ຢາກຢູ່ເນາະ. ມັນຕາຍ ມັນຈະບໍ່ໄດ້ຍິນສຽງຮ້ອງ. ອັນນີ້ມັນໜ້າຈະບໍ່ຖືກຄັກເນາະ. ບໍ່ຄືແລ້ວບໍ່ ເບິ່ງຊົງນີ້ນະ. ແມ່ນແຕ່ປານໜາມ ໜາມທັງນັ້ນເນາະ ອັນນີ້ເນາະ. ຖ້າບໍ່ມີໜາມນີ້ຊອກ ເອີ ໂອເຄຢູ່. ບຸກມາກໍພໍແລ້ວລະ. ຊອກເບິ່ງຄັກໆກ່ອນ ໄດ້ມາເສຍທ່ຽວແລ້ວ.